ເອົ້າ ນ້ອງແຕເຮັດຫຍັງນີ້? ທັກທາຍສະບາຍດີນ້ອງແຕ. ສູບນ້ຳ ສູບຊ່ອຍໄປ. ຊິໃຫ້ສູບນ້ຳຊ່ອຍບັດນີ້. ນ້ອງບອຍແສນດີໄປທາງໃດ? ຫ້ອງນ້ຳ. ໂອ້ ອັນນີ້ກໍຊື່ເຟສເພິ່ນໄດ໋ ນ້ອງບອຍແສນດີເນາະ. ໄປ ຍ່າງໄປຊັ້ນນະ. ຊິລ້າງຖ້ວຍເລີຍຫັ້ນນະ. ຊິລ້າງຖ້ວຍບາດນີ້. ໃສ່ເອົາແຮງເດີເນາະ ໃຫ້ຂ້ອຍມາອອກກຳລັງກາຍບໍ່? ປ້າ ຍັງຂຸ້ນຢູ່ເນາະນ້ຳ. ຂຸ້ນຢູ່ບໍ່ເຮີ້ຍ? ແມ່ນ ໆ ເບິ່ງດູ ຂ້ອຍຊິລອງຢູ່ໝ່ອງນີ້. ຕ້ອງເອົາມາ ມັນຍັງຂຸ້ນນະ ຕ້ອງລູກມັນ ໜຸ່ມໄວ້ຢູ່ບໍ່? ໂອ້ ອອກກຳລັງກາຍ. ຮະ ມາກັບໃຜມື້ນີ້? ມາກັບນາງເອກໄດ໋. ນາງເອກບໍ່? ນາງເອກ. ສະບາຍດີເດີ. ໂອ້ຍ ສະບາຍດີ. ຈະມາມື້ ລອງສູບນ້ຳລອງເບິ່ງ. ມື້ນັ້ນມາກັບໝູ່ເດ້. ຫຼາຍຄົນ ມື້ລະຄົນບໍ່ປ່ຽນໜ້ານະ. ເປັນໄປໄດ້ແລ້ວເຈົ້າບາດນີ້. ແລ້ວບາດນີ້ຂ້ອຍຊິໄດ້ເຂົ້ານອນເຮືອນຢູ່ບໍ່? ບໍ່ໄດ້ສູບມາຫຼາຍຄົນ. ໂອ້ຍ ຕາຍແບບນີ້. ບໍ່ເຖົ້າ ເຈົ້າຈະຖືຊາໄດ້ເຖົ້າເອີຍ. ໂອ້ຍ ບໍ່ໄດ້ຖືຊາເລີຍ ມື້ລະຄົນບໍ່ປ່ຽນໜ້າ. ໂອ້ຍ ຄືວ່າ ຈະປ່ຽນໄດ້ກໍປ່ຽນໄດ້ຄືກັນເລີຍ. ເຕັມຖັງເລີຍ. ແລ້ວຈະປ່ຽນຜູ້ລະຄົນ ຂ້ອຍກໍຊິປ່ຽນຄືກັນຢູ່. ມື້ແລງ ເມຍໄປຂາຍເຄື່ອງກັບຜົວມາຖ່າຍຄລິບເລີຍເນາະ. ເອົາຜູ້ລະຄົນມາວ່າຕິ. ຢູ່ໄດ້ແລ້ວແບບນັ້ນເນາະ. ເນາະ ພໍໄດ້ຫົວເນາະ. ແມ່ນໆໆ ພໍໄດ້ຫົວຫຍອກກັນເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ພີ່ນ້ອງເອີຍ. ໂດຍ ເປີດພາບຂຶ້ນອີກເທື່ອໜຶ່ງ ຮອບແລງພີ່ນ້ອງເອີຍ. ເວລາ 4 ໂມງ 5 ໂມງແລ້ວບາດນີ້. ເອົ້າ ນ້ອງແຕເຮັດຫຍັງນີ້? ທັກທາຍສະບາຍດີນ້ອງແຕ. ສູບນ້ຳ ສູບຊ່ອຍໄປ. ຊິໃຫ້ສູບນ້ຳຊ່ອຍບາດນີ້. ນ້ອງບອຍແສນດີໄປທາງໃດ? ຫ້ອງນ້ຳ. ໂອ້ ອັນນີ້ກໍຊື່ເຟສເພິ່ນໄດ໋ ນ້ອງບອຍແສນດີເນາະ. ໄປ ຍ່າງໄປຊັ້ນນະ. ຊິລ້າງຖ້ວຍເລີຍຫັ້ນນະ. ຊິລ້າງຖ້ວຍບາດນີ້. ຜັກນີ້ຕອນແລງຫົດບໍ່ ຫຼືບໍ່ພາຫົດ? ໃຫ້ເພິ່ນຫົດເອງ. ໂອ້ໂທ້ ຖັງເຈົ້າຫັ້ນບໍ່? ຄືບໍ່ ເຈົ້າໜຶ້ງເຂົ້າຢູ່ໃສຊະ? ບໍ່ ອັນນີ້ແຫຼະ ຊິເຮັດຖັງໄວ້ນ້ຳອາບຫັ້ນນະ ເພາະວ່າເຮົາສູບໄວ້ມັນຈັ່ງໃສ. ໂອ້ ເອົາວາງນັ້ນເລີຍແລ້ວ. ນີ້ ເພາະວ່າສູບລະອາຍໄປຖອກໄປຖອກນີ້ ຕັ້ງວາງນີ້. ໄດ້ລະຖອກຢູ່ນີ້ ມັນເກະກະ ທາງຫິ້ວນ້ຳໄປ ຕ້ອງເອົາຫຍັບມາທາງນີ້. ເພາະວ່າທາງນີ້ຊິເປັນຫິ້ວນ້ຳໄປເຮືອນ ໄດ້ຊັ້ນນະ. ນ້ອງບອຍເພິ່ນຂຸດອັນຫ້ອງນ້ຳບໍ່? ໂອ້ ຂ້ອຍຊິເອີ້ນໃຜມາສູບຊ່ອຍ ມັນເຕັມນີ້ ເຈົ້າກໍສູບໄດ້ບໍ່? ສູບໄດ້ ດຽວໄປເອົາຄຸກ່ອນ. ອໍ ໂຕ ແຕ່ຫິ້ວບໍ່ໄດ້ເນາະ. ຕັດພາບມາເບິ່ງອັນທາງອັນນີ້ກ່ອນ. ໃຫ້ຊ່ອຍນະກວ່າເຮີ້ຍ. ຮະ ສະບາຍດີ ສະບາຍດີ. ຮະ ຊື່ເຈົ້າຈະໄປເຈີຢູ່ນີ້ ມີບໍ່? ມີ ວ່າດອກ ຂຸດອອກແນ່ ຂຸດອອກແນ່ ຊື່ເຈົ້າມີໃຜກ້າຂຸດອອກ. ຊ່າງວ່າກະດອກເອີຍ. ໂອ້ ນ້ອງບອຍວ່າຈັດການດຽວນີ້. ບອຍແປງ ນ້ອງບອຍແປງ. ອ້າວ ຂ້ອຍໄປສະລົງເຮັດຫຍັງອັນນີ້? ໂອ້ຍ ສະໝໍເນາະ. ຈັດ ເຈົ້າຕາຍບາດນີ້ ໝູ່ເອົາຂຶ້ນ ໂຕເອງໄປທຳລົງ. ມື້ນີ້ຂ້ອຍມາກໍໃຫ້ກຳລັງໃຈຢ່າງໃກ້ຊິດເດີມື້ນີ້. ລະວັງອັນ ກິນຫຼໍ່ນຳກິນເລືອດເດີ. ເຄີຍໄດ້ຍິນຢູ່ບໍ່? ບໍ່ເຄີຍໄດ້ຍິນ. ອ້າວ ໄປຂຸດຈິຫຼໍ່ແລ້ວບໍ່ໃຫ້ຢູ່ທາງໜ້າສຽມນະ ຢ້ານຈິຫຼໍ່ນຳກິນເລືອດນະ ໄດ້ຈື່ບໍ່? ຍັງນ້ອຍເພິ່ນຕົວະ. ດ້າມສຽມບໍ່? ດ້າມສຽມ ດ້າມສຽມ. ປັດໂຕ ຈົນລິບຫົວເນາະ. ທັງຂຸດເລິກອີ່ຫຼີອັນນີ້. ໄດ້ດຽວແລ້ວເນາະນ້ອງເນາະ ໄດ້ດຽວແລ້ວ. ໃຫ້ທາງນ້ອງບອຍເພິ່ນແປງຫຼ່ຽມຊະກ່ອນ ດຽວທາງບໍ່ຈິດເພິ່ນຊິຊວນຂຶ້ນພີ່ນ້ອງເອີຍ. ບໍ່ຈິດບໍ່ຊິຈັດການຊວນຂຶ້ນນະ? ຊວນກະຊ່ວຍກັນ. ບອດນຳ ບ່າວສາລີນຳ. ຂ້ອຍອຸ່ນໃຈເຫັນກ້າມບ່າວສາລີກໍພໍແຮງ. ເອົາ ຈັດໄປ. ເມື່ອຍກໍປ່ຽນກັນ. ລອງເບິ່ງດູ ກ້າມບ່າວຈິດ ກ້າມຊ່ຳນັ້ນ ພໍດີເໝາະເລີຍກັບຊ້ອນດິນ. ໂອ້ ແມ່ນຢູ່ ອັນເດ້ ບ່າວສາລີເໝາະກັບອັນຍໍທໍ່ ນັ້ນແຫຼະ ຍໍທໍ່ ເອົາໄດ້ຂ້ອຍນະ ແມ່ນບໍ່? ກັນນີ້ແຫຼະ ເຮີ້ຍ ມັນຈັ່ງມ່ວນ ເຢັນເນາະ ລົງມາ ຢ່າຂຶ້ນປ້າໄດ໋ ມັນເຢັນໄດ໋ ເຢັນດີໄດ໋ ບ່າວບອນ ແມ່ນບໍ່? ເວົ້າແນວບ່າວແສນຢາກລົງນຳແທ້ນີ້ເນາະ ເຢັນ ເວົ້າໃດກໍໄດ້ ອ້າວ ມັນຮົ່ມໃດ໋ ເຈົ້າຊິວ່າຫຍັງ? ໂອ້ໂຫ ແລ້ວບ່າວແສນລະບໍ່ຍິ້ມບໍ່ແຍ້ມ ບາດຍິ້ມແມ່ ຮະ ອັນນັ້ນ ເບິ່ງ ຊິເວົ້ານຳບ່າວແສນ ຊິເປີດເຜີຍຄວາມລັບທີ່ອັນອ້າຍນ້ອງແຕ່ນິນທາເຈົ້າ ຂ້ອຍຊິເລົ່າໃຫ້ເຈົ້າຟັງເດີ ເຈົ້າຊິຟັງຢູ່ບໍ່ນີ້? ຟັງ ຟັງ ຢ່າວ່າຊັ້ນວ່າຊີ້ໃດ໋ ຂ້ອຍຊິເວົ້າຄວາມຈິງທີ່ເພິ່ນນິນທາອັນໃຫ້ຂ້ອຍຟັງເນາະ ມັນເບິດແຕ່ນີ້ລາວ ຂ້ອຍຄັກແຕ່ບ່າວແສນ ລາວເວົ້າຈາກໃຈລາວນະ ໄປໃດ ຄົນເບິດນີ້ຂ້ອຍຄັກແຕ່ບ່າວແສນ ລາວເວົ້ານະ ມາດເຂັ້ມ ດູເທ່ ມີສະຫງ່າລາສີ ເພິ່ນວ່າ ຄັກແທ້ນີ້ເນາະ ເອົ້າ ນ້ຳສົ້ມເບິດແລ້ວ ນ້ຳສົ້ມເບິດແລ້ວ ນ້ຳສົ້ມມາແຕ່ໃສ? ເບິດປາແລ້ວບໍ່? ນ້ຳສົ້ມເບິດແລ້ວ ເບິດແລ້ວ ໂອ້ຍ ບໍ່ມີແນວໃຫ້ແລ້ວ ຍອມໃຫ້ກໍໄດ້ເນາະ ຂອບໃຈ ຂອບໃຈ ບໍ່ແມ່ນ ຂ້ອຍເວົ້າອັນອ້າຍນ້ອງແຕ່ເວົ້າ ແຕ່ກໍແມ່ນຄວາມລາວຢູ່ໄດ໋ລະ ມາເບິ່ງກໍໄດ້ ແມ່ນແລ້ວ ຕ້ອງເບິ່ງແບບໃກ້ແບບນັ້ນອັນນີ້ ແບບຄືບໍ່ຫຼໍ່ປະເທດໃດ ເອົາແລ້ວ ບາດນີ້ເວົ້າແນວໃດດຽວນີ້ເນາະ ເອົ້າ ວ່າຊິເອົາໄປໃຫ້ຜົວອ້າຍກິນກ່ອນບໍ່ບາດນີ້ ໄປເອົາມາໃຫ້ຜົວນ້ອງແຕ່ ຈັກໜ້ອຍຊິຮ້າຍກັນອີກ ຍ້ອນປານິນບໍ່ໄດ້ໃດ໋ ຫຍອກເດີ ຕ້ອງໃຫ້ທົ່ວເຖິງ ທຸກຄົນເດີ ແຕ່ເດີ ບໍ່ໄດ້ ຂ້ອຍບໍ່ໄດ້ກິນໄດ້ເນາະ ກິນເອງເນາະ ບໍ່ໃຫ້ບ່າວສາລີແດ່ ນ້ອງແຮງຍ່າງຍາກຢູ່ ເຫັນວ່າກໍໄດ້ ໃຫ້ທາງນ້ອງບອຍນີ້ແຫຼະເນາະ ຍາກແລ້ວຊຸມອ້າຍນະ ແຫ່ງໄປຍັງມາພະເຕະຕຸ່ນບໍ່ນີ້ ໜ້າ ແຫ່ງໄດ້ລົງຄັກໄວ້ເດ້ເນາະ ແຫ່ງໄດ້ລົງຄັກເນາະ ຄືວ່າ ເອົ້າ ຄືລົງເອົາໄວ້ແທ້ເນາະ ຍັງໄດ້ນອນຄິວຕິ ຄິວ ເອົາພໍດີ ສ້າງຄອນເທັນເລີຍ ຄິວເລີຍຕິ ຍັງບອຍເວີຍ ອັນເຮັດຊັອດໃຫ້ນີ້ນະ ຢ່າງນ້ອຍເຮັດພາບຕຸ່ມນີ້ນະ ເອົາແບບເປີດເຜີຍເລີຍ ອັນນັ້ນຕັ້ງບໍ່ໄດ້ແບບວ່າບັງເດ້ ແລ້ວກໍ ພໍດີໂຕະສັ່ງໝູໄວ້ຖ້າເລີຍ ແລ້ວກໍຊິພາກັນໄປຫາໝໍແລ້ວນີ້ເນາະ ຕົກຕື່ມກໍມີແຕ່ຫາມໄປເລີຍ ໂອ້ ແມ່ນຫຍັງອັນນັ້ນ ອັນນີ້ນ້ຳຫຍັງຄືເຫຼືອງມາໃຫ້ຜົວບາດນີ້ ເອົາ ເຍີໃສ່ກ່ອນອີກ ໂອ້ ແຕ່ເສີມກຳລັງ ໄດ້ຄົນລະ ບໍ່ໄດ້ ໄດ້ຄົນລະ 75 ບໍ່ ໄດ້ຄົນລະ 75 ແມ່ນແລ້ວເນາະ ໄດ້ 150 ບໍ່ ແມ່ນ ຈັ່ງພໍ 150 ໄດ້ຄົນລະ 75 ແລ້ວ ຈັກເວົ້າບໍ່ໄດ້ດີເນາະ ແບ່ງເຄິ່ງເດ້ ແບ່ງເຄິ່ງ 150 ບໍ່ໄດ້ແບ່ງເຄິ່ງ ມັນເປັນ 75 ຄືໄດ້ຫຼາຍແທ້ຕິ ມັນແມ່ນຢູ່ບໍ່ເນາະ ແບບນີ້ກະມີເຖິງ ຂ້ອຍບໍ່ໄດ້ໄປເຮັດ ເປີດໂຮງງານເຄິ່ງໜຶ່ງຂອງເອັມຮ້ອຍກ່ອນ ບໍ່ໄດ້ ບໍ່ຢາກກິນ ໄປຂ້ອຍກໍພາຊື້ມາ ເອັມຮ້ອຍບໍ່ມີນະ ບໍ່ເຫັນ ບໍ່ມີເອັມຮ້ອຍ 75 ບໍ່ ເທື່ອແລ້ວ ເອັມຮ້ອຍຄົນໜຶ່ງ ເອັມຮ້ອຍ 50 ບໍ່ ເອົາແບ່ງເຄິ່ງລະ 75 ນອກຈາກເອັມຮ້ອຍ 50 ມີ 30 ເອັມຮ້ອຍບໍ່ມີ ບໍ່ມີ ເຂົາເຈົ້າເອົາເລີຍ ຕັ້ງຄືວ່າຕັ້ງລຽນໆຢູ່ ເອົາ ບາດນີ້ພີ່ນ້ອງເອີຍ ອ້າວ ພີ່ນ້ອງເອີຍ ໂອ້ ນ້ອງແຕ່ເພິ່ນຊິລ້າງຖ້ວຍ ທ່ານລ້າງຖ້ວຍລ້າງບ່ວງ ເພິ່ນກະເຮືອນຄົວຍັງບໍ່ແລ້ວເນາະ ນ້ອງແຕ່ ຫຼືວ່າແນວໃດ ໂຄງການ ບ່າວແອນເພິ່ນວ່າແນວໃດແລ້ວບໍ່? ເລື່ອງເຮືອນຄົວເພິ່ນວ່າແນວໃດເນາະ ທາງບ່າວແອນ? ຖ້າຊ່າງເຮັດຫ້ອງນ້ຳມາ ໂອ້ ນ້ອງສູບເດີ ເຈົ້າຊິສູບເບິ່ງບໍ່? ອ້າວ ນ້ຳຮອດບໍ່ອອກຍ້ອນບາດນີ້ ຈັກໜ້ອຍ ມັນອອກມັນໜັກເລີຍ ແມ່ນບໍ່? ໃສແລ້ວເນາະ ເພິ່ນກໍສົງໄສເຮັດຖືກນ້ອງນີ້ເນາະ ເຮັດແບບບໍ່ໄດ້ຂຶ້ນງ່ອຍອີກ ໂອ້ຍ ສະບາຍ ພໍຂຶ້ນງ່ອຍມັນຍັງຂຶ້ນໂຕເດີ ບໍ່ໃຫ້ເລີຍ ອອກຫຼາຍເນາະ ຄາວດຽວເຕັມຄຸບໍ່ຮະ? ເຈົ້າຫິ້ວມາໃກ້ຊ່ຳນີ້ໄດ້ບໍ່? ບໍ່ກ້າຫິ້ວບໍ່? ຕາລຸງກໍໄດ້ ເນາະ ໃສ່ມັນເຕັມນະແມ່ ໃຫ້ຊິຫິ້ວເຂົ້າໃສ່ລ້າງແລ້ວບໍ່? ລ້າງແລ້ວເນາະ ລ້າງແລ້ວ ມີນ້ຳ ຫຍິບເອົາກໍໄດ້ນະມະນີ້ ເອີ ກ້ອຍໜຶ່ງກໍໄດ້ ໃຊ້ງານໄດ້ນີ້ ຮະ ເອົາເອື້ອຍນີ້ບໍ່ມາສູບຊ່ອຍ ມາແມ່ເອື້ອຍ ມາສູບນ້ຳຊ່ອຍນີ້ ມາອອກກຳລັງກາຍແດ່ ຕຸ້ຍແລ້ວນະ ຜົວລ້ຽງດີ ເປັນໃຜ ນີ້ເຈົ້າເຮັດ ໂອ້ ມັນ ເຈົ້າ ມາໂຍກນ້ຳຊ່ອຍນ້ອງແຕ ອອກກຳລັງກາຍເດ້ ມານະແມ່ ຮ້ອນລາວອະ ໃສ່ແວ່ນດູນະ ໃສ່ແວ່ນລົງ ແດດບໍ່ ແດດບໍ່ ໂອ້ຍ ເບິ່ງແນ່ບ່າວຈິດ ເບິ່ງແນ່ ບໍ່ມີຮ້ອນລາວອະ ໂອ້ຍ ເຮັດຫຍອກ ເຮັດຫຍອກ ນາງເອກເຂົ້າມາແລ້ວ ເອີ ສະບາຍດີ ສະບາຍດີ ອະໄລຄືບໍ່ມີນ້ຳຫວານນີ້ ແຊວແຮງເດີເນາະ ໃຫ້ຂ້ອຍມາອອກກຳລັງກາຍບໍ່? ປ້າ ຍັງຂຸ່ນຢູ່ເນາະນ້ຳ ຂຸ່ນຢູ່ບໍ່ເຮີ້ຍ? ແມ່ນ ໆ ເບິ່ງດູ ຂ້ອຍຊິລອງຢູ່ໝ່ອງນີ້ ຕ້ອງ ເອົາມາ ມັນຍັງຂຸ່ນນະ ຕ້ອງລູກມັນ ໜຸ່ມໄວ້ຢູ່ບໍ່? ໂອ້ ອອກກຳລັງກາຍ ຮະ ຮະ ມາກັບໃຜມື້ນີ້? ມາກັບນາງເອກໄດ໋ ນາງເອກບໍ່? ນາງເອກ ສະບາຍດີເດີ ໂອ້ຍ ສະບາຍດີ ຈະມາມື້ໃດ ລອງສູບນ້ຳລອງເບິ່ງ ໂອ້ ມື້ນັ້ນມາກັບໝູ່ເດ້ ຫຼາຍຄົນ ມື້ລະຄົນບໍ່ປ່ຽນໜ້ານະ ເອີ ເປັນໄປໄດ້ແລ້ວເຈົ້າບາດນີ້ ແລ້ວບາດນີ້ຂ້ອຍຊິໄດ້ເຂົ້ານອນເຮືອນຢູ່ບໍ່? ບໍ່ໄດ້ສູບມາຫຼາຍຄົນ ໂອ້ຍ ຕາຍແບບນີ້ ບໍ່ເຖົ້າ ເຈົ້າຈະຖືຊາໄດ້ເຖົ້າເອີຍ ໂອ້ຍ ບໍ່ໄດ້ຖືຊາເລີຍ ມື້ລະຄົນບໍ່ປ່ຽນໜ້າ ໂອ້ຍ ກໍຄືວ່າ ເອີ ຈະປ່ຽນໄດ້ກໍປ່ຽນໄດ້ຄືກັນເລີຍ ເຕັມຖັງເລີຍ ເອີ ແລ້ວຈະປ່ຽນຜູ້ລະຄົນ ຂ້ອຍກໍຊິປ່ຽນຄືກັນນີ້ລະ ມື້ແລງ ເມຍໄປຂາຍເຄື່ອງກັບຜົວມາຖ່າຍຄລິບເລີຍເນາະ ເອົາຜູ້ລະຄົນມາວ່າຕິ ໄດ້ແບບນັ້ນເນາະ ເນາະ ພໍໄດ້ຫົວເນາະ ແມ່ນໆໆ ພໍໄດ້ຫົວຫຍອກກັນເນາະ ຮະ ເປັນແນວໃດຈັ່ງວ່າລ້ຽງດີ ແບບນີ້ເນາະ ຕຸ້ຍບໍ່ ຕຸ້ຍບໍ່ຊ່ຳນີ້ ລາວຄື 68 69 ໜຶ່ງນະ ນີ້ 3 ໂລ ກິໂລກໍໄດ້ ເວົ້າປານນັ້ນກະ ເມຍຂ້ອຍໄປຕຸ້ຍນະ 45 ໂລໜຶ່ງກໍພໍຍິ້ມຢູ່ເນາະ ອັນນີ້ 60 ເນາະ ກໍໄດ້ເພິ່ນຊິໄປເຕັມສອງຖັງນີ້ລະ ເອີ ເນາະ ເຢັນໄດ້ນ້ຳໜຶ່ງມາໃໝ່ ແມ່ນໆ ເພິ່ນຊິໂຍກໃຫ້ມັນນອນເອົາໄວ້ ອາບ ມັນຍັງຂຸ່ນຢູ່ເນາະ ນ້ຳ ລ້າງບ່ວງ ອາດຈະບໍ່ໄຫວ ເມື່ອຍແຮງ ນະ ຂອບໃຈຫຼາຍ ໆ ວ່າແຕ່ໄດ້ສາມຄຸ ລອງເບິ່ງ ກິນນ້ຳໄດ້ບໍ່ບາດ ເພື່ອ ແມ່ນໆ ເອົາບໍ່ພໍໄດ້ໂຍກເລີຍ ແມ່ນໆ ເລີຍ ມີແຕ່ກົດຕຸ່ມເນາະ ແມ່ນ ຢູ່ເຮືອນເຮົາລະກົດຕຸ່ມເລີຍໄດ໋ ເອີ ໃຈຂຶ້ນມາແລ້ວເນາະ ສາວຈັກຄຸຍ ບໍ່ແຊນນີ້ ລາວເກາະນິ້ວດຽວດຶງນີ້ເນາະ ເອີຍ ຄືກັນ ເບິ່ງກ້າມກໍຮູ້ຈັກແລ້ວ ໂອ້ ຍວກເຫິງໄປບັດຂຸ້ນບໍ່ແຊນບາດນີ້ ຮະ ຍວກເຫິງໄປບັດຂຸ້ນ ເປັນຫຍັງອັນນີ້ ຫຶ ເປັນແນວໃດຄືເປັນແນວນີ້ບາດນີ້? ເອີຍ ເຮົາກະຕຸກແຮງເພິ່ນບໍ່ຈັກ ບໍ່ ມັນກວນແລ້ວມັນ ໂຕມັນນອນແລ້ວມັນລຸກມາຈັງຫວະເນາະ ໂອ້ຍ ສະໜ້ອຍມັນກະ ເອົາໂຈະກ່ອນນ້ອງແຕ ດຽວມັນໃສຈັ່ງມັນໂຍກອີກ ສະໜ້ອຍມັນກະ ມັນ ໂຕນັ້ນໃສ ໂຕນີ້ຂຸ້ນ ມັນຊິເປັນຂຸ້ນເບິດນີ້ນະ ມັນໄດ້ຄ້ອນຖັງລະ ນ້ຳນອນກ່ອນຈັ່ງລ້າງ ອ້າວ ບາດນະ ພີ່ນ້ອງເອີຍ ຫ້ອງເມຍມາໂຍກຊ່ອຍກໍໄດ້ສອງຄຸ ໄປອີກແລ້ວ ຮະ ຫ້ອງເມຍມາໂຍກຊ່ອຍໄດ້ສອງຄຸໄປແລ້ວເນາະ ບ່າວໂອ້ຍເນາະ ສະບາຍດີ ສະບາຍດີ ແມ່ນໆ ເບິ່ງ ຂ້ອຍຊິຖາມບ່າວໂອ້ຍກ່ອນ ໃຫ້ລາວເວົ້າ ລາວບໍ່ເຄີຍຕົວະຄົນ ເປັນໄດເມຍຂ້ອຍນີ້ງາມຢູ່ບໍ່? ງາມແລ້ວ ເອີຍ ເຫັນບໍ່? ເຈົ້າກໍເວົ້າແລ້ວເນາະ ເວົ້າ ແມ່ນແລ້ວ ສຸດໃຈ ແມ່ນໆ ນາງເອກຂອງຂ້ອຍ ເຈົ້າແລ້ວໄໝ? ບໍ່ແລ້ວ ງາມກວ່າຄົນແຫຼະເນາະ ເຈົ້າກໍງາມ ເຈົ້າງາມອີ່ຫຼີເນາະ ແມ່ນໆໆ ເຈົ້ານັ້ນລ້ຽງເມຍດີບໍ່ນີ້? ເປັນໄດລ້ຽງດີປານໃດ? ເຕັມຖັງແລ້ວບໍ່ນ້ຳນະ? ມັນຂຸ້ນກໍເລີຍພັກກ່ອນ ອອກຫຼາຍ ກໍເລີຍແບບເຮົາຢ້ານໂຕແບບມັນຄ້າງໃນກອກເນາະ ມັນເປັນດິນແດງເດ້ ແມ່ນໆໆ ປາດໂທ້ ກ້ວຍສຸກແລ້ວເນາະນ້ອງແຕ ຊິມດູ ຊິກິນໄດ້ບໍ່ຫະ? ໄດ້ ຫອຍໜຸ່ມ ບໍ່ແມ່ນວ່າຂີ້ຖີ່ເດ້ ຫອຍ ຍຢູ່ລຸ່ມເລີຍບໍ່ແພ້ງົວ. ໂອ້ ງົວມາແລ້ວມັນກິນ. ເອີ ມັນຕັດຕົ້ນຫ້ອງນັ້ນນີ້ເລີຍອະ ຄືຍັງບໍ່ຕຶງ ຫຼືມັນເປັນການແຫຼະ. ທີ່ເຂົາວ່າສະດີຫ້າວແລ້ວບາດນີ້. ເອີຍ. ເອີ ອັນນ້ອງຫຍັງກໍ ຄືຈົ່ງໄວ້ເຮົາຫຼາຍເດີບໍ່? ຮະ? ມີແຕ່ຊື່ເຈົ້າທັງນັ້ນ. ບາສາລີ ຊື່ບາສາລີກັບບ່າວບອດຄົນລະເຄິ່ງ. ເອົາແລ້ວບາດ ບາຍໄປ ບາຍໄປ ກວນກະປ໋ອງໂຄດແດງ. ເອົາແລ້ວບາດນີ້. ທາງໃດກໍຄືທາງນັ້ນດິ. ເອີ ທາງໃດຄືທາງນັ້ນບາດນີ້. ເອົາ ຄ່ອຍມາເບິດ. ເອົາ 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 ຢ່າວ່າຊັ້ນວ່າຊີ້ໄດ໋ ບ່າວສາລີຂຸດແລ້ວ ຂ້ອຍຊິລົງຈັດການຮອບນີ້. ເອົາ ບ່າວສາລີ. ຮະ? ເອົາເລີຍ. ຢ່າຍາດຂ້ອຍນະ. ໂອ້ຍ ຢ່າ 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 ໂອ້ຍ. ລຸ້ນນີ້ເລີຍນະ. ໂອ້ຍ ຈັບຈົກແນວນີ້ ໂລດ. ໂອ້ຍ ຕາຍ ເພິ່ນຈັບຈົກກໍເປັນແນວນີ້ໂລດນີ້. ບໍ່ ລາວຄົນຮຶກແຮງ. ບໍ່ໄດ້ ເອີ ຕັ້ງໃຈຖ່ວງເວລາເລີຍ. ມັນບໍ່ແມ່ນຖ່ວງເວລາ ມັນຫຼຸດເອງນີ້ນະນີ້. ຖ່ວງເວລາມັນຄ່ຳເລີຍ. ເອົາ ແປງກ່ອນ ແປງກ່ອນ. ຮະ? ຈັບເຊືອກກັບເຊືອກຄົກ. ບໍ່ໄດ້ ຈັບຈົກກັບຈົກ. ອັນນີ້ ເອົາ ດີໆ ບໍ່ໄດ້ນະ. ມັນຍັງຈັບບ່ວງກັບບ່ວງຈົນຄົດບໍ່? ຈັບສູນນະ. ບໍ່ ຢ້ານວ່າເຮັດຫຍັງກັນ. ງໍໄດ້ ຂ້ອຍງໍໄດ້ຕົວນີ້ເນາະ ໄດ້ຊວນເດີພີ່ນ້ອງເອີຍ. ຄົນຜູ້ນີ້ບໍ່ໄດ້ທຳມະດາ ຄົນຜູ້ນີ້. ໂອ້ ຕັ້ງໃຈຊິຂຸດຢູ່ພີ່ນ້ອງເອີຍເນາະ ມັນນະຊິໄດ້ຊະ. ແມ່ນໆ. ລາວໃຫ້ແລ້ວວ່າ ຊວນໄປທາງນັ້ນກໍໄດ້. ມາທາງນີ້ບໍ່? ເວົ້າອີ່ຫຼີແລ້ວບໍ່ແຊນ? ເວົ້າອີ່ຫຼີບໍ່ດຽວນີ້? ເວົ້າຫຼາຍແລ້ວລາວໃຫ້ບໍ່? ໃຫ້ເດ້. ເອົາແລ້ວ ຄືວ່າແນວນັ້ນບາດເລີຍ. ຄົນຄືວ່າໂຕໃຫຍ່ຢູ່ນະເນາະ. ຕ້ອງເອົາເຊມຂ້າງໜ້ອຍໜຶ່ງເນາະ. ປຽກນ້ຳ. ໂອ້ ເຢັນເນາະ ຢູ່ລຸ່ມເນາະ. ເຢັນນີ້ໄດ້ນີ້ ມວຍຕ້ອງເວົ້າໄດ້ ເວົ້າອີ່ຫຼີ ເຢັນອີ່ຫຼີ. ເອົາລະເບິ່ງຈຸນະ. ຫຼາຍຄົນຊ່ອຍກັນກໍແລ້ວໄວເນາະ. ແມ່ນໆ. ເອົາ ລຸຍໆ ພີ່ນ້ອງເຮົາ. ໂຕ ພີ່ນ້ອງເອີຍ ບາດນີ້ກໍຄືໄມ້ທາງມາເຮັດຫ້ອງນ້ຳ ກໍເອົາແຕ່ໄມ້ຍັກໆເລີຍ ໜ້າໃຫຍ່ແໜ້ນດີ. ຕັດພາບມາທາງຊ່າງເຮືອນປ້າແກ້ວຂອງເຮົາບັດນີ້. ອໍ ໂຕ ຕ້ອງລຸຍອີ່ຫຼີອັນນີ້. ຊ່າງເລວມາກເນາະ. ຊ່າງພວກຄຸນເລວມາກ. ອ້າວ ສະບາຍ ສະບາຍ. ປ້າແກ້ວມາພ້ອມໃດນີ້? ມາພ້ອມຫັ້ນເດ້ ຍ່າງເຂົ້າມາເມື່ອຍ. ປາດ ແຕ່ຄືວ່າມັນລີ້ກັນນະນີ້. ບໍ່ໄດ້ລີ້ ຂ້ອຍຮ້ອນຫຼາຍ. ໂອ້ ມາກິນນ້ຳປະຈອບນີ້. ຂ້ອຍລະບໍ່ເຫັນ ເປັນລອຍມາ ບັກທິງມາບໍ່? ບັກທິງມັນກາຍເລີຍ ຢ້ານມັນ ແລງມັນມາເອງເນາະ. ເກັບມ່ວງ. ເປັນໃດປ້າແກ້ວ ເຫັນຂຶ້ນຊ່ຳນີ້ແລ້ວ ຄວາມຮູ້ສຶກຕອນນີ້? ເອົາ ກໍມີແຮງໃຈແລ້ວເນາະ ກໍດີໃຈແລ້ວ ຂ້ອຍກໍແບບວ່າເດີ ແປ້ນ ແປ້ນໃຫຍ່ເດ້ເຮືອນເຈົ້ານະ. ໂດຍ ໂດຍ ໃຫຍ່ ໃຫຍ່ກວ່າເຮືອນນ້ອງແຕອີກ. ຕັ້ງເສົາແລ້ວ ເຮືອນຄົວຊິຕັ້ງໝ່ອງນີ້ອີກໄດ໋ບາດນີ້ປ້າແກ້ວ. ມີແຕ່ວ່າດູແລສຸຂະພາບແດ່ໄດ໋ ເຈົ້າກໍໄດ້ເດີ ແນວໃດກໍໄດ້ ເພື່ອຫຍັງ ເພື່ອຫຼານເຈົ້າແລ້ວ. ແມ່ນ. ບັກທິງນະ ໃຜຊິດູແລມັນເອົາ? ໂອ້ຍ ຂ້ອຍກໍຮູ້ຢູ່ດອກ ບໍ່ຕາຍໄວປານໃດດອກ. ເຈົ້າຕ້ອງຮູ້ຈັກດູແລສຸຂະພາບ. ໂດຍ ບໍ່ແມ່ນຫຍັງດອກທີ່ບອກນີ້ກໍ ແມ່ນ ເພາະວ່າ ເປັນຫ່ວງບໍ່? ບັກທິງນະ ເຈົ້າກະແບ່ງໃຫ້ມັນກິນນຳ ເຈົ້າກິນນຳ ເວລາໄດ້ຂອງຢູ່ຂອງກິນນະ. ໂອ້ຍ ກະບັກທິງຫັ້ນແຫຼະເນາະ ກິນຫຼາຍນະ. ນັ້ນແຫຼະ ຈັ່ງວ່ານະ ເຈົ້າກະແບ່ງກິນນຳ ເພື່ອຫຍັງ ເພື່ອສຸຂະພາບຕົວເອງຫັ້ນແຫຼະ. ບໍ່ແມ່ນວ່າຊິລ້ຽງແຕ່ຫຼານ ບໍ່ແມ່ນເຈົ້າຂອງເລີຍເນາະ. ແມ່ນໆໆໆ. ໂຕເຫຼັກກະປູຍັງເຈມຢູ່ ຊ່າງຕໍ່ເຮັດນະເນາະ ເຮັດແໜ້ນອີ່ຫຼີຊ່າງຕໍ່. ສະໜາມຍິງປືນ ເສົາຮູຍິງປືນ ເບິດເປັນໂລນະ ເສົາດຽວ ເສົາລະໂລ. ເຮັດແໜ້ນແຮງໂພດ ເຫັນວ່າກໍໄດ້ ຈົນບໍ່ມີວັນຕິເນາະ. ໃສ່ຫົວຕະປູເນາະ ເຈົ້າຍິງປືນນີ້ຫວາ ສະໜາມຍິງປືນ. ໂຕເບິ່ງແດ່ພີ່ນ້ອງເອີຍ ເຮືອນສະແຕຍັງທໍ່ນີ້ເນາະ ບໍ່ທໍ່ນີ້ ໂພດຊ່າງຕໍ່ ແໜ້ນໆໂລດ. ຍອມເລີຍຂ້ອຍ ນີ້ ແຜນການນະ ຊິເຮັດແບບໃດນີ້ ອັນຊ່າງ ອັນຮູບແບບມັນຊິອອກມາແບບໃດນີ້? ເພິ່ນວ່າໃຫ້ແອ້ມຫ້ອງນີ້ ຫ້ອງໃດ? ຫ້ອງນີ້ ເດີ ຂ້ອຍຊິເວົ້າເດີ ອັນນີ້ມັນເປັນຫ້ອງນ້ຳເດີ ເພາະວ່າອັນນີ້ນະ ຂ້ອຍຢາກໃຫ້ເປັນໜ້າເຮືອນນີ້ ຊ່າງເຈາະ. ແມ່ນລະ. ໂຕນີ້ລະໃຫ້ເປັນຫ້ອງ ຂັ້ນທາງນີ້ລະເປັນໃນເບິດ ທາງນີ້ລະເປັນນອກເບິດ ມັນຈັ່ງຊິຖືກ. ເພາະວ່າເຮືອນຄົວນະຕັ້ງຢູ່ນີ້ ຍ່າງລົງມານີ້ລະເອົາຂອງກິນນະຂຶ້ນກິນຢູ່ນອກນີ້ ແມ່ນບໍ່? ແມ່ນ. ເຮືອນຄົວມັນກໍຕິດກັບໃນ ມັນຈັ່ງຖືກ ຄັນໄປແອບໃນຫ້ອງນີ້ ເຮືອນຄົວຢູ່ນີ້ ມັນກໍເປັນກັບກັນແລ້ວ. ເອີຍ ບໍ່ງາມ ພຸ້ນແຫຼະ ເວັ້ນ. ມັນກໍໄດ້ເວັ້ນພຸ້ນແລ້ວບັດນີ້. ຫ້ອງມັນຢູ່ນີ້ ຂະໜາດວ່າເຮືອນຄົວຢູ່ນີ້ເດ້ ເຮືອນຄົວຢູ່ບ່ອນນີ້ ຫ້ອງມັນຕ້ອງຢູ່ບ່ອນນີ້ແຫຼະ ຈັ່ງບັງກັນເດ້. ບ້ານລຸງກົບລະຕັ້ງຢູ່ຫັ້ນ ກັບຢູ່ຫັ້ນ ສົມມຸດສອງຫ້ອງນະ ວ່າເພິ່ນສົມມຸດສອງຫ້ອງ ຫ້ອງນີ້ແລ້ວກໍຫ້ອງຕົວນັ້ນເນາະ ລະໄຂອອກມາ ປຶບລົງມາ ໂອ້ຍ ເຮັດຫຍັງກິນມື້ນີ້ເນາະ ລົງມານີ້ ລົງຄັນໄດຢູ່ນີ້ເດ້ເນາະ. ແມ່ນແຫຼະ. ຄາວນີ້ສົມມຸດຕື່ນນອນເຂົ້າຫ້ອງນ້ຳກໍລົງມາກໍໄຂເຂົ້າໄດ້ ເພາະວ່າມຸງກວມໝົດແລ້ວນີ້ ກໍບໍ່ໄດ້ແຂ່ງຝົນອີກນະ. ສຳລັບຄວາມຄິດຂ້ອຍອັນນີ້ນະ ຫຼືວ່າຊ່າງມີຄວາມຄິດເຫັນແນວໃດ? ກໍແບບເຈົ້າແຫຼະງາມ. ຮະ? ຄືກັນ ຄືກັນ. ເຈົ້າຄິດແບບນັ້ນ? ແມ່ນ. ຄືກັນ. ຊ່າງວຽງເດ້ຊັ້ນນະ ເຈົ້າວ່າແນວໃດງາມ? ໃນເລີຍໃຫ້ຢູ່ນີ້ ຢູ່ຫວ່າງນີ້ ຢູ່ສອງຫ້ອງອັນນີ້. ໂດຍ ໂດຍ. ຫ້ອງນີ້ແຫຼະເປັນນອກນີ້ ມັນຈັ່ງຫັນໜ້າໃສ່ ບໍ່ ມັນຈັ່ງເອີ້ນກັນກິນເຂົ້າ. ແມ່ນ ຫັນໜ້າໃສ່ເຮືອນນ້ອງແຕ ແລ້ວກະເຮືອນສາວເທືອງຫັ້ນ ມັນຈັ່ງຖືກ. ໂອ້ ປ້າແກ້ວມີຄວາມຄິດເຫັນແນວໃດປ້າແກ້ວ? ແບບນັ້ນແຫຼະ. ຮະ? ທາງນີ້ແຫຼະໃນເບິດນະ ທາງນັ້ນແຫຼະເຮັດເກີຍເບິດນັ້ນແຫຼະ. ເຈົ້າຕ້ອງ ມັນຈັ່ງຄ່ອຍເຫັນກັນ. ແມ່ນ ອີກຢ່າງ ຄ່ອຍເຫັນໄປຄຸກ ຄ່ອຍຫຼັງບ້ານເດ້. ເອົາ ບາດໃນຄລິບນີ້ເນາະ ມັນກະຍືດຍາວພໍສົມຄວນແລ້ວນະມານີ້ພີ່ນ້ອງ ຊິໄດ້ຈົບຄລິບແລ້ວພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍໄດ້ພີ່ນ້ອງເອີຍ ອາດຊິຄຳເວົ້າຄຳຈາອາດຊິບໍ່ມ່ວນນວນຫູ ກໍຂໍໂທດຂໍອະໄພນຳພີ່ນ້ອງເອີຍ. ອັນໃດທີ່ຜິດພາດກໍຄອມເມັນຕິຊົມກັນເຂົ້າມາເດີພີ່ນ້ອງເນາະ ທາງເຮົາກໍພ້ອມທີ່ຈະອ່ານທຸກໆຄອມເມັນ ແລະກະເອົາມາປັບປຸງພີ່ນ້ອງ ເພື່ອເຮັດຄລິບຕໍ່ໄປໃຫ້ດີກວ່າເກົ່າພີ່ນ້ອງເອີຍ. ເອົາ ບາດໃນຄລິບນີ້ຂໍຈົບພຽງເທົ່ານີ້ເດີພີ່ນ້ອງເດີ ພົບພໍ້ກັນໃນຄລິບຕໍ່ໄປ. ສະບາຍດີເດີ.